ໜ່ວຍພັກຈະລາຈອນທາງອາກາດທີ່ຂຶ້ນກັບຄະນະພັກຮາກຖານ ພະແນກໂຍທາທິການ ແລະ ຂົນສົ່ງແຂວງຈຳປາສັກ ປະເມີນຜົນເປັນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2025. ກອງປະຊຸມກວດກາປະເມີນຜົນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2025 ຂອງໜ່ວຍພັກຫ້ອງການຈະລາຈອນທາງອາກາດ ທີ່ຂຶ້ນກັບຄະນະພັກຮາກຖານ ພະແນກໂຍທາທິການ ແລະ ຂົນສົ່ງແຂວງ ໄດ້ຈັດຂຶ້ນໃນວັນທີ 9 ທັນວານີ້. ໃຫ້ກຽດເປັນປະທານຮ່ວມຂອງສະຫາຍ ສຸກສະຫວັນ ເພັງພະຈັນ ຄະນະພັກຮາກຖານ ພະແນກໂຍທາທິການ ແລະ ຂົນສົ່ງແຂວງ, ສະຫາຍ ເພັດດາວັນ ມະນີວົງ ຫົວໜ້າຂະແໜງພັກ ຄະນະຈັດຕັ້ງແຂວງ, ສະຫາຍ ຂວັນເຮືອນ ສີຫາວົງ ເລຂາໜ່ວຍພັກຫ້ອງການຈະລາຈອນທາງອາກາດ, ມີຄະນະກຳມະການປະເມີນຜົນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນຂັ້ນແຂວງ, ມີບັນດາສະມາຊິກພັກ, ຕາງໜ້າອົງການຈັດຕັ້ງມະຫາຊົນ, ຊາວໜຸ່ມ, ແມ່ຍິງ, ກຳມະບານ ພ້ອມດ້ວຍສະມາຊິກພັກພາຍໃນໜ່ວຍພັກຫ້ອງການຈະລາຈອນທາງອາກາດເຂົ້າຮ່ວມ. ໃນກອງປະຊຸມ ສະຫາຍ ສົມສັກ ດາລຸນພັນ ຮອງຫົວໜ້າໜ່ວຍພັກຫ້ອງການຈະລາຈອນທາງອາກາດ ໄດ້ລາຍງານການກະກຽມ ແລະ ການດຳເນີນການປະເມີນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2025. ຈາກນັ້ນ ຜູ້ຕາງໜ້າອົງການຈັດຕັ້ງມະຫາຊົນກໍໄດ້ຜ່ານບົດລາຍງານການປະເມີນປະຈຳປີ 2025 ຂອງໜ່ວຍຊາວໜຸ່ມ, ສະຫະພັນແມ່ຍິງ, ກຳມະບານ ແລະ ລັດຖະກອນ. ສະຫາຍ ຂວັນເຮືອນ ສີຫາວົງ ເລຂາໜ່ວຍພັກ ໄດ້ຜ່ານບົດສຳຫຼວດການນຳພາລວມຂອງໜ່ວຍພັກ ແລະ ຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2025, ທິດທາງແຜນການໃນການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ຂອງໜ່ວຍພັກຫ້ອງການຈະລາຈອນທາງອາກາດ ປະຈຳປີ 2026 ອີກ. ໂດຍຍົກໃຫ້ເຫັນຜົນງານການນຳພາດ້ານການເມືອງ, ແນວຄິດ, ການຈັດຕັ້ງ, ແບບແຜນວິທີການນຳພາ ແລະ ການປະຕິບັດໜ້າທີ່ການເມືອງ ກໍຄືວິຊາສະເພາະຕ່າງໆ, ການນຳພາອົງການຈັດຕັ້ງມະຫາຊົນ ແລະ ລັດຖະກອນ. ໜ່ວຍພັກຈະລາຈອນທາງອາກາດມີພາລະບົດບາດກໍ່ສ້າງພັກໃຫ້ມີຄວາມໜັກແໜ້ນ, ເຂັ້ມແຂງທາງດ້ານການເມືອງ, ແນວຄິດ, ການຈັດຕັ້ງ, ລະບອບແບບແຜນ, ວິທີຄຸ້ມຄອງນຳພາໃຫ້ແກ່ສະມາຊິກພັກ, ພະນັກງານທີ່ຂຶ້ນກັບຄວາມຮັບຜິດຊອບຂອງໜ່ວຍພັກ ໃນການຈັດຕັ້ງຜັນຂະຫຍາຍແນວທາງການເມືອງຂອງພັກ, ກົດໝາຍຂອງລັດໃຫ້ປາກົດຜົນເປັນຈິງ. ເຊິ່ງພາຍໃນໜ່ວຍພັກມີສະມາຊິກພັກທັງໝົດ 18 ສະຫາຍ, ຍິງ ສີ່ສະຫາຍ. ຜ່ານການກວດກາປະເມີນຜົນຕົວຈິງ ສາມາດຈັດປະເພດສະມາຊິກພັກເປັນປະເພດແຂງ. ໃນວາລະກອງປະຊຸມຄະນະກຳມະການປະເມີນຜົນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນຂັ້ນແຂວງ ກໍໄດ້ມີຄຳເຫັນຕີລາຄາດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ ແລະ ວິທີການປັບປຸງແກ້ໄຂໃນຕໍ່ໜ້າ ເພື່ອເນັ້ນໃສ່ການປັບປຸງບາງເນື້ອໃນເອກະສານໃຫ້ມີຄວາມຄົບຖ້ວນສົມບູນ ແລະ ເນັ້ນໃຫ້ຄະນະໜ່ວຍພັກ, ສະມາຊິກພັກພາຍໃນໜ່ວຍ ສືບຕໍ່ເຄື່ອນໄຫວຊີ້ນຳ, ນຳພາວຽກງານພາຍໃນໜ່ວຍພັກຫ້ອງການຈະລາຈອນທາງອາກາດ ມີຄວາມໜັກແໜ້ນ, ເຂັ້ມແຂງ, ຍາດໄດ້ຜົນງານໃໝ່ໃຫຍ່ຫຼວງກວ່າເກົ່າ.